ເລີຍ. ສະບາຍດີຕອນເຊົ້າທຸກຄົນ, ບໍ່ໄດ້ອັດຄລິບແຕ່ດົນເນາະທຸກຄົນ. ພໍດີວ່າມື້ນີ້ນະມີເຫັດປວກອອກເນາະທຸກຄົນ, ສາວໄຊກັບສາວເຈນກໍເລີຍອອກມາຫາຕັ້ງແຕ່ 5 ໂມງເຊົ້າ, ພໍດີອອກມາກໍເຫັນເລີຍທຸກຄົນ. ເຮົາມາຫາຢູ່ສວນເນາະ ຄ່າຂອງສາວໄຊນີ້. ພໍດີວ່າຄົນບໍ່ໄດ້ເຂົ້າມາຫາເນາະທຸກຄົນ, ຖ້າຄົນເຂົ້າມາຫາກໍຄືຊິບໍ່ເຫຼືອ. ມາເບິ່ງກັນເລີຍເນາະທຸກຄົນ ວ່າເຫັດປວກຂອງເຮົານະຊິຫຼາຍຫຼືໜ້ອຍເນາະ. ສາວເຈນໝານຂະໜາດ ມາກໍເຫັນກ່ອນໝູ່ເລີຍ. ບານແລ້ວທຸກຄົນ. ສະບາຍດີທຸກຄົນ ມາເກັບເຫັດນຳກັນ. ສະບາຍດີສາວເຈນ. ສະບາຍດີ. ຊິໄດ້ ປາໂຕ ນີ້ໆ ທຸກຄົນ. ປາ ບານມາແລ້ວທຸກຄົນເອີຍ. ມາມື້ວານນີ້ໜ້າຈະກຳລັງກະຈູມ. ພໍບໍ່ເຫັນ. ປາ ຫອມເດ້ທຸກຄົນເອີຍ. ນີ້ໆ ມີບໍ່ຢູ່ນີ້ກະນະ ນັ້ນນະ ແລ້ວກໍຢູ່ເທິງກໍມີທຸກຄົນ ນີ້ ຢູ່ເທິງກໍມີ. ດຽວເຮົາມາເກັບກັນເລີຍທຸກຄົນ. ມັນອອກຫວານ. ປາ ຕັບບານເລີຍເດ້ທຸກຄົນເອີຍ. ຖ້າມາກຳລັງພໍດີກະຕຸເນາະເຈນເນາະ. ຢູ່ນອກເພິ່ນກໍເຫັນເຂົາເລາະແຊ ໆ ນີ້ ນອກໂຮພຸ້ນນະ ເຂົາຫາແລ້ວຊະ. ອັນນີ້ມັນຢູ່ເໜືອໂຮເນາະທຸກຄົນ. ອັນນີ້ມັນຢູ່ເໜືອໂຮ ຄົນກໍເລີຍບໍ່ເຫັນ. ຖ້າເຂົາເຫັນກໍບໍ່ເຫຼືອເຂົາເດີ້ນີ້. ໃສ່ກະເປົາຄ່ະທຸກຄົນ. ປາ ຕ້ອງມາຈີມເຫັດປວກນຳກັນເດີ້ທຸກຄົນເອີຍ. ໄປຊື້ຢູ່ແຖວອັນນັ້ນນະທຸກຄົນ ໜ້ອຍດຽວໜຶ່ງ 50 ພັນນະ. ອັນນີ້ມາຫາເອງເລີຍ. ອັນນີ້ຂອງຂໍໄວ້ເຈນກະແຈລົດ ອ່ະ ຈະໄດ້ລືມ. ປາດໂທ້ ທຸກຄົນເອີຍ ເຫັດອັນນີ້ນະ ແກງແຊບໆ ມັນເປັນເຫັດຕາບໃຫຍ່ ຕາບດອກດຳ. ໂອ້ ປາດ ເຈນ ທຸກຄົນເບິ່ງຕີນມັນນະ ປາດ ຍາວໆເລີຍນະ. ຖ້າເຫັນຢູ່ດິນຊາຍນີ້ຄັກ ໜ້າໃນຕາກະເຈນຄືຊິຫຼາຍເນາະ. ປາ ກຳລັງກະຈຸ່ມເບິ່ງນະເຈນ. Yes. ມີເຫັນດອກມືດໆ ດຽວນີ້ນະ. ຄັນບໍ່ແຈ້ງ ແຈ້ງຈັ່ງມາເລາະຫາອີກ. ສາວເຈນໃຫ້ຕີມັນຮາດທຸກຄົນ. ເຈນມາເລີຍຢູ່ເທິງພຸ້ນນະ. ຈະໄດ້ກະຫຼົງຢຽບເຫັດແລ້ວ ມັນມືດຢູ່. ມາໆ ທຸກຄົນ ຫາເຫັດນຳກັນ. ຮອດລະດູເຫັດແລ້ວບັດນີ້ ຫາກະໄດ້ກິນນຳເຂົາເທື່ອນີ້ແຫຼະທຸກຄົນ. ປາ ງາມເດ້ ນີ້ທຸກຄົນ. ອັນນີ້ມາຫາຢູ່ນາຂອງສາວໄຊເນາະທຸກຄົນ. ນາຂອງສາວໄຊນະເຫັດປວກອອກຫຼາຍ ແຕ່ວ່າສ່ວນຫຼາຍນະມາບໍ່ທັນຄົນເນາະ ຄົນມາຫາຫຼາຍ. ນາທາງຫຼວງໃຜກະແກ່ນ. ຖ້າອັນເຫັດໂຮອ້ອມນານີ້ຄືສາວໄຊລວຍເລະເລີຍນະ ກິນເຫັດ ຊ່ຳຊິກິນ. ເສຍດາຍມັນບານເລີຍເນາະ ແຕ່ກະຢ່າ ພໍດີແຊບຢູ່ ທັນໄດ້ເຖົ້າ ກຳລັງເອາະໆຢູ່. ຫາເບິ່ງເຈນ ຖົງກະຈຸ່ມ ບາງທີອັນ ຢູ່ແຖວແຄມຫ້ວຍນະ ມັນໄດ້ຢູ່ແຖວນີ້ນະ. ມາແລ້ວທຸກຄົນ. ໄປ ດຽວເຮົາໄປເລາະຫານຳກັນອີກທຸກຄົນ. ໄປກະຈັກວ່າທັນຄົນຫຼືບໍ່ ເພາະວ່າຄົນທ່ຽວໄປທ່ຽວມາບໍ່ໄດ້ຫຼາຍນະ. ເປັນທ່ຽວ ໄດ້ຫຼາຍຢູ່ເດີ້. ສ່ຳນີ້ນະ ເຂົາຂາຍຢູ່ພຸ້ນນະ ປະມານແສນໜຶ່ງທຸກຄົນ ແສນກີບເດ້. ເລາະ ເລາະ. ອຶບ ໂອ້ ອຶບ ບົງກື ພໍ ນີ້ທຸກຄົນໄດ້ແລ້ວ ໝູນ້ອຍແຮງ. ສາວເຈນ ເອົ້າ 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 ສອງດອກທຸກຄົນ. ກະໂຕແຄມທາງເລີຍທຸກຄົນ. ຢູ່ກະໂຕນີ້ ແຄມທາງເຂົາຍ່າງໄປໄຮ່ໄປນາເຂົາເລີຍທຸກຄົນ. ສວຍ. ອາກາດກະຄຶ້ມຄືຄຶ້ມຝົນເລີຍ. ເຈນ ບໍ່ໄດ້ເຮົາໄປຫາບໍ່ໂນນດິນຊາຍນະ. ມັນຊາຍບໍ່ລະ? ມັນຊາຍບົນທາງລົງໄປນາເຂົາບໍ່ທອງຫັ້ນເດ. ນີ້ທຸກຄົນ ຈິ້ມເລິກໆ ເຈນ. ນີ້ ໄດ້ສອງດອກທຸກຄົນ ວັນນີ້ນະ ມັນອອກມາຢິບມາຍ່ອຍ. ປ້າ ງາມໆ ເລີຍທຸກຄົນ ອອກກະໂຕແຄມທາງເລີຍ. ນີ້ຄ່ະ ເຂົາເອົາເນາະ ບາງທີກໍເອົາທັນແນວ ມາຢິບມາຍ່ອຍ. ເຂົາກໍຈິ້ມກອງໃຫ້ ແລ້ວເຂົາກໍລີບເອົາດອກນະ. ຕອນນີ້ເຮົາກໍມາແຕ່ຫາເຫັດແລ້ວເນາະທຸກຄົນ ພໍດີວ່າເຫັດຕາບກໍໄດ້ບໍ່ຫຼາຍທຸກຄົນ ກໍເລີຍໃຫ້ສາວເຈນນີ້ນະ ເອົາມາແກງຢູ່ບ້ານ ສ່ວນສາວໃສນະມາລ້ຽງຄວາຍຢູ່ນາເນາະທຸກຄົນ. ສາວໃສກໍຫາອັນເດັດຍອດຜັກນຳນີ້ແຫຼະທຸກຄົນ ແກງກິນເນາະ. ດຽວຕອນນີ້ຂໍອາບນ້ຳສະຜົມກ່ອນທຸກຄົນເອີຍ. ເມື່ອຄືນນີ້ນະ ຝົນຕົກແຮງໆ ທຸກຄົນ. ນີ້ສາວໃສກໍຟ້າວມານາ ວ່າຊິອາບນ້ຳກໍຍັງບໍ່ໄດ້ອາບເລີຍທຸກຄົນ ກໍເລີຍວ່າຊິມາສະຜົມຢູ່ນາພ້ອມ ເພາະວ່າໂຕ່ງນ້ຳຝົນໄວ້ ກໍເລີຍເອົາມາສະຜົມຢູ່ນາ. ຜົມກໍຫຼົ່ນຂະໜາດທຸກຄົນເອີຍ. ດຽວສາວໃສອາບນ້ຳແລ້ວຈັ່ງຂຶ້ນເຮັດກິນ ກິນເຂົ້າເນາະທຸກຄົນ. ນີ້ ອັນນີ້ເປັນນ້ຳທີ່ໂຕ່ງນ້ຳຝົນໄວ້ເນາະທຸກຄົນ ໂຕ່ງນ້ຳຝົນໄວ້ ກໍເລີຍຊິອາບນ້ຳນີ້ເລີຍທຸກຄົນ. ອາບໝົດກະຖັງໜຶ່ງກໍຢາດແລ້ວເນາະທຸກຄົນ. ໄດ້ແຮງ. ຢາສະຜົມເອົາມາແຕ່ເຮືອນເນາະທຸກຄົນ. ນ້ຳສ້າງກໍບໍ່ມີຢູ່ນານະ ຖ້າຝົນບໍ່ຕົກກໍບໍ່ມີນ້ຳໃຊ້ເລີຍທຸກຄົນ. ວ້າ ໄດ້ແຮງເຢັນຄ່ະ. ປ້າ ເຢັນຄັກຂະໜາດທຸກຄົນ. ເອົາມາລ້ຽງຄວາຍກັບອີ່ແມ່ເຖົ້າມື້ນີ້ທຸກຄົນ. ຈັກໜ້ອຍກໍຊິໄດ້ດຳນາແລ້ວ ຝົນຕົກ. ຜົມກະຫຼົ່ນຂະໜາດ. ເກັບກະຂວ້າ. ຕອນນີ້ສາວໄຊກໍອາບນ້ຳແລ້ວເນາະທຸກຄົນ ດຽວຂຶ້ນໄປປ່ຽນເຄື່ອງກ່ອນ ຂຶ້ນໄປປ່ຽນເຄື່ອງແລ້ວຊິລົງມາຫາຍອດຜັກໄປແກງກິນຕອນທ່ຽງເນາະທຸກຄົນ. ຕອນນີ້ເຮົາກະປ່ຽນເຄື່ອງແລ້ວເນາະທຸກຄົນ ດຽວຊິມາຫວີຜົມກ່ອນຈັກໜ້ອຍ. ຜົມກະໂລ້ນໆ ທຸກຄົນເອີຍ ຜົມແຮງນ້ອຍແຮງໂລ້ນ. ໃຜມີແຊມພູດີໆ ກະແນະນຳມາໄດ້ເດີທຸກຄົນເດີ. ຜົມນ້ອຍໆ ແຮງໂລ້ນ ຜົມແຮງນ້ອຍແຮງໂລ້ນ ປ້າ. ດຽວແຕ່ງໜ້າກ່ອນສັກໜ້ອຍທຸກຄົນ ຂໍທາໜ້າແປັບໜຶ່ງ ເພາະວ່າມັນແດດ. ອົາມາລ້ຽງຄວາຍນະ ປ້າ ໂຄດແດດເລີຍທຸກຄົນ. ສາວເຈນນີ້ນະ ຂຶ້ນໄປລ້ຽງງົວກັບອີ່ແມ່ເນາະທຸກຄົນ ເມືອບ້ານແລ້ວກະຂຶ້ນໄປລ້ຽງງົວ ພັບກໍດຳມາກ ບໍ່ມີເງິນຊື້ໃໝ່ນະຄະ. ໂອ້ ໂອ້ ທາແລ້ວໜ້າຂາວມາກເລີຍຄ່ະທຸກຄົນ. ສະຕິກກໍເບິດແລ້ວ ສະຕິກຈິ້ວ. ເອົານີ້ຮອດສີແລ້ວ. ປາກຊີດ ໄມ່ເປັນໄລ ສະຕິກກໍໝົດ. ຕອນນີ້ເຮົາກະແຕ່ງໜ້າແລ້ວເລີຍເນາະທຸກຄົນ ທາກັນແດດ ເພາະວ່າແດດແຮງຢູ່ໜ້ານະທຸກຄົນ ທາກັນແດດ ແລ້ວກະສະຕິກກະທາໜ້ອຍໜຶ່ງ ເພາະວ່າມັນໝົດແລ້ວເນາະທຸກຄົນ. ຕອນນີ້ເຮົາກໍຊິລົງໄປຫາຍອດຜັກມາແກງກິນຕອນທ່ຽງເນາະທຸກຄົນ ເພາະວ່າເຫັດນະ ເຮົາໃຫ້ສາວເຈນເອົາເມືອບ້ານແຫຼະ ເຮົາບໍ່ໄດ້ປະໄວ້ແກງເລີຍ. ມັນຍັງບໍ່ທັນໄດ້ອອກຫຼາຍທຸກຄົນ ເຫັດນະ ຖ້າມັນອອກຫຼາຍຈັ່ງກິນຄັກໆ. ນີ້ເນາະທຸກຄົນ ມື້ນີ້ມານາກັບອີ່ແມ່ເຖົ້າ ມາລ້ຽງຄວາຍ. ດຽວເຮົາຊິລົງໄປຫາເກັບຍອດຜັກຢູ່ແຖວເດີ່ນນີ້ແຫຼະທຸກຄົນ. ຍອດຜັກມັນປົ່ງຂຶ້ນ ໝາກມັນຫຼົ່ນ. ຄວາຍຂອງເຮົາກະກິນຫຍ້າຢູ່ນອກພຸ້ນລະ. ຕິແຕ່ບໍ່ລົງມາແຕ່ເທິງເນາະທຸກຄົນ ພໍດີລົງມາປຸບກະແດດປັບເລີຍ. ດຽວເຮົາຊິລົງມາຫາເກັບຍອດຜັກແຖວເດີ່ນນີ້ແຫຼະທຸກຄົນ ຂຶ້ນໄປແກງກິນ. ນີ້ເນາະທຸກຄົນ ໝາກແຕງກະກຳລັງເປັນດອກເດ້ ໝາກແຕງກຳລັງເປັນດອກ ຈັກໜ້ອຍມັນກະຊິເປັນໝາກ. ຍອດຜັກທີ່ເຮົາຊິມາເກັບກັນເນາະທຸກຄົນ ເປັນຍອດຂອງໝາກບົບ. ປາດໂທ້ ຟ້າວເກັບທຸກຄົນເອີຍ ເພາະວ່າມັນແດດ. ນີ້ ນີ້ເນາະທຸກຄົນ ໄປຫາເດັດຍອດຜັກກະໄດ້ມາໜ້ອຍໜຶ່ງ ເພາະວ່າຄວາຍຢຽບທຸກຄົນ ເອົາຄວາຍເຮົາມາປ່ອຍຢູ່ທາງເນີນ. ດຽວສາວໄຊວ່າຊິຕຳໝາກຫຸ່ງກິນເອົາທຸກຄົນ ເອົາໝາກຫຸ່ງມາແຕ່ບ້ານ. ຫິ້ວເອົານ້ຳຂຶ້ນໄວ້ຊື້. ນີ້ນະທຸກ ຄົນ. ໝາກຫຸ່ງເອົາມາແຕ່ບ້ານ ມັນຍັງເຫຼືອຢູ່ເຄິ່ງໜຶ່ງທຸກຄົນ ດຽວເຮົາຊິມາຕຳໝາກຫຸ່ງກິນເນາະ. ວ້າ ລົມເຢັນຂະໜາດ ເອົາຜົມສາວໄຊແຫ້ງກ່ອນ. ແລ້ວກໍອັນນີ້ເປັນໝາກເກ້ງ ອີ່ແມ່ເຖົ້າເອົາມາແຕ່ບ້ານເນາະທຸກຄົນ. ຂໍກິນໝາກເກ້ງກ່ອນ. ຫວານແຮງ. ເອົາແມ່ເຖົ້າ. ຫາກໍອາບນ້ຳ ຄືນີ້ຮ້ອນອີກແລ້ວ. ນີ້ເນາະທຸກຄົນ ດຽວສາວໄຊຊິມາເລາະໝາກຫຸ່ງຫັ້ນແຫຼະ ຕຳສູ່ອີ່ແມ່ເຖົ້າກິນເນາະທຸກຄົນ ບໍ່ມີແນວກິນ. ວ່າຊິແກງຍອດຜັກກະ ຄວາຍຢຽບໝົດເລີຍທຸກຄົນເອີຍ. ເອົາຄວາຍເຮົາມາປ່ອຍຢູ່ໃນຮູນີ້ ຄວາຍມັນຢຽບ. ໝາກຫຸ່ງນີ້ອີ່ແມ່ຕຳກິນ ຍັງຢູ່ເຄິ່ງໜຶ່ງ. ມີດກໍບໍ່ມີທຸກຄົນ ໄດ້ເອົາພ້ານີ້ອັນເລາະເປິມັນ. ເລາະຍາກເດ້ທຸກຄົນເອີຍ ເອົາພ້າເລາະນີ້ ບໍ່ມີມີດ ເລາະເປິມັນຍາກ ບໍ່ມີອັນເລາະ. ມາຫາເຫັດ ແຕ່ວ່າໄດ້ກິນຕຳໝາກຫຸ່ງ ໄດ້ກິນຕຳໝາກຫຸ່ງແທນ. ກັບມືມາ. ນີ້ເນາະ ຕອນນີ້ເຮົາກໍເລາະແລ້ວ ດຽວເຮົາຊິມາຈັກເລີຍ. ດຽວເຮົາມາຈັກໝາກຫຸ່ງກັນເລີຍເນາະທຸກຄົນ. ຈັກຕຳຕອນໃຫຍ່ໆເລີຍ. ເອົາເຫັດຕາບຊິອອກບໍ່ເນາະ ເມື່ອຍແຕ່ໄປເລາະຫາບໍ່ໄດ້. ຕອນໃຫຍ່ໆ ຈະໄດ້ຈັກ ຕອນນ້ອຍເປັນ ເອົາພ້າຈັກ ເຈັບມື. ນີ້ເນາະທຸກຄົນ ໝາກຫຸ່ງຂອງເຮົາກໍມີແຕ່ຕອນໃຫຍ່ໆເລີຍ ເອົາພ້າຈັກມັນຈັກຍາກທຸກຄົນ. ນີ້ ຕອນນີ້ເຮົາກະຈັກແລ້ວເດີເນາະທຸກຄົນ. ດຽວເຮົາຊິໄປຕຳກັນເລີຍ. ມາໄດ້ກິນຕຳບັກຫຸ່ງນຳກັນທຸກຄົນ. ດຽວເຮົາມາຕຳບັກຫຸ່ງກັນເລີຍເນາະທຸກຄົນ. ອັນນີ້ເປັນໝາກຂິດ. ຕຳກັນເລີຍ. ເປັນຕາແຊບນະ. ແຊບ. ປາຮ້າໄມ່ອະລ່ອຍ. ໃສ່ເກືອຈັກໜ້ອຍ. ຕອນແລກເອົາລົງທັງບຸ້ງ ທັງຕົ້ນມະຂາມ. ແລ້ວແລ້ວທຸກຄົນ ດຽວຕັກກິນເລີຍ. ຜັກກັບ ຜັກກັບ. ມາເດີທຸກຄົນເດີ ກິນເຂົ້ານຳກັນ ຕິບເຂົ້ານ້ອຍ. ມານະແມ່ ແມ່ເຖົ້າ ເຂົ້າຫຸງພຸ້ນ. ນີ້ຕຳບັກຫຸ່ງຂອງເຮົາເນາະທຸກຄົນ ຜັກກັບກັບຜັກກະຫຼ່ຳ. ມາເດີທຸກຄົນ. ດຽວສາວໄຊຂໍຕົວກິນເຂົ້າກ່ອນເດີທຸກຄົນເດີ ມາເດີກິນເຂົ້ານຳກັນເດີ ບາຍບາຍ. ເຜັດຈົນປາກເວີແລ້ວທຸກຄົນ. ໜ້າຕາຕຳບັກຫຸ່ງ.